ດີບັນດາທ່ານທີ່ຮັກແພງ, ບັນດາທ່ານອາດຈະເຄີຍໄດ້ຍິນກ່ຽວກັບບໍລິສັດບໍລິຫານກອງທຶນເພື່ອການລົງທຶນ, ເຊິ່ງໃນມື້ນີ້ດັດຊະນີຈະມານຳສະເໜີໃຫ້ບັນດາທ່ານໄດ້ຮັບຊົມພ້ອມໆກັນ. ບໍລິສັດບໍລິຫານກອງທຶນເພື່ອການລົງທຶນ ແມ່ນສະຖາບັນການເງິນທີ່ດຳເນີນທຸລະກິດໃນການສ້າງຕັ້ງ ແລະ ການບໍລິຫານກອງທຶນເພື່ອການລົງທຶນ, ມີສິດ ແລະ ໜ້າທີ່ຄື ໜຶ່ງ ດຳເນີນທຸລະກິດສ້າງຕັ້ງກອງທຶນເພື່ອການລົງທຶນ, ບໍລິຫານກອງທຶນເພື່ອການລົງທຶນ ແລະ ດຳເນີນທຸລະກິດອື່ນຕາມການກຳນົດຂອງຄະນະກຳມະການຄຸ້ມຄອງຫຼັກຊັບ. ສອງ ບໍລິຫານກອງທຶນເພື່ອການລົງທຶນທີ່ສ້າງຕັ້ງ ແລະ ອອກຈຳໜ່າຍໜ່ວຍລົງທຶນຢູ່ພາຍໃນປະເທດ, ລວມທັງບໍລິຫານກອງທຶນທີ່ສ້າງຕັ້ງ ແລະ ອອກຈຳໜ່າຍໜ່ວຍລົງທຶນຢູ່ຕ່າງປະເທດ. ສາມ ປະຕິບັດຕາມມາດຕະຖານກ່ຽວກັບກົດຈັນຍາບັນໃນການຄຸ້ມຄອງບໍລິຫານຂອງບໍລິສັດບໍລິຫານກອງທຶນເພື່ອການລົງທຶນ. ສີ່ ດຳເນີນການຂາຍ, ການໄຖ່ຖອນຄືນໜ່ວຍລົງທຶນ ແລະ ຈົດທະບຽນໜ່ວຍລົງທຶນໃນຕະຫຼາດຫຼັກຊັບ ຫຼື ມອບໃຫ້ຕົວແທນການຂາຍໜ່ວຍລົງທຶນໃດໜຶ່ງດຳເນີນການແທນ ຕາມການອະນຸຍາດຂອງຄະນະກຳມະການຄຸ້ມຄອງຫຼັກຊັບ. ຫ້າ ປະຕິບັດຕາມສັນຍາດູແລຊັບສິນ, ສັນຍາຄຸ້ມຄອງບໍລິຫານກອງທຶນເພື່ອການລົງທຶນ ແລະ ປົກປ້ອງຜົນປະໂຫຍດຂອງຜູ້ລົງທຶນ. ຫົກ ຂຶ້ນທະບຽນກອງທຶນເພື່ອການລົງທຶນນຳຄະນະກຳມະການຄຸ້ມຄອງຫຼັກຊັບ ພາຍຫຼັງສຳເລັດການຂາຍໜ່ວຍລົງທຶນໃນແຕ່ລະກອງທຶນຮ່ວມ. ສຳລັບກອງທຶນສ່ວນບຸກຄົນ ຕ້ອງລາຍງານຜົນປະກອບການທຶນຂອງຜູ້ລົງທຶນຢ່າງເປັນລາຍລັກອັກສອນຕໍ່ຄະນະກຳມະການຄຸ້ມຄອງຫຼັກຊັບ. ເຈັດ ຮັບຜິດຊອບຕໍ່ຜົນເສຍຫາຍທີ່ເກີດຂຶ້ນ ອັນເນື່ອງຈາກການໃຫ້ບໍລິການຂອງຕົນ. ແປດ ນຳໃຊ້ສິດ ແລະ ປະຕິບັດໜ້າທີ່ອື່ນຕາມທີ່ໄດ້ກຳນົດໄວ້ໃນກົດໝາຍ. ຜູ້ທີ່ມີຈຸດປະສົງຂໍອະນຸຍາດດຳເນີນທຸລະກິດບໍລິຫານກອງທຶນເພື່ອການລົງທຶນ ຈະຕ້ອງມີເງື່ອນໄຂດັ່ງນີ້. ໜຶ່ງ ເປັນທະນາຄານທຸລະກິດ, ບໍລິສັດປະກັນໄພພາຍໃນ ຫຼື ຕ່າງປະເທດ ຫຼື ບໍລິສັດຫຼັກຊັບຕ່າງປະເທດ ໂດຍສາມາດຖືຫຸ້ນໄດ້ 100 ສ່ວນຮ້ອຍ. ສຳລັບນິຕິບຸກຄົນອື່ນ ຫຼື ບຸກຄົນ ຕ້ອງຮ່ວມທຶນກັບທະນາຄານທຸລະກິດ, ບໍລິສັດປະກັນໄພ ຫຼື ບໍລິສັດຫຼັກຊັບ ຕາມອັດຕາສ່ວນການຖືຫຸ້ນທີ່ຄະນະກຳມະການຄຸ້ມຄອງຫຼັກຊັບກຳນົດ. ສອງ ມີທຶນຈົດທະບຽນຢ່າງໜ້ອຍ 10 ຕື້ກີບ. ສາມ ປະຕິບັດຕາມມາດຕະຖານກ່ຽວກັບກົດຈັນຍາບັນໃນການຄຸ້ມຄອງບໍລິຫານຂອງບໍລິສັດບໍລິຫານກອງທຶນເພື່ອການລົງທຶນ. ສີ່ ມີລະບົບຄວບຄຸມພາຍໃນ, ການບໍລິຫານຄວາມສ່ຽງ, ເຕັກໂນໂລຊີຂໍ້ມູນຂ່າວສານ ແລະ ການປ້ອງກັນຂໍ້ຂັດແຍ່ງທາງດ້ານຜົນປະໂຫຍດພາຍໃນບໍລິສັດ, ບໍລິສັດກັບບຸກຄົນ ຫຼື ນິຕິບຸກຄົນອື່ນທີ່ກ່ຽວຂ້ອງ, ຍົກເວັ້ນບໍລິສັດຫຼັກຊັບ ເຊິ່ງເປັນທີ່ປຶກສາທາງດ້ານການເງິນ. ຫ້າ ມີບຸກຄະລາກອນທີ່ມີຄວາມຮູ້ຄວາມສາມາດ ແລະ ປະສົບການທາງດ້ານທຸລະກິດຫຼັກຊັບ, ການເງິນ, ການທະນາຄານ ຫຼື ກົດໝາຍ ທີ່ປະກອບເຂົ້າໃນສະພາບໍລິຫານ ແລະ ຄະນະອຳນວຍການ. ຫົກ ມີນັກວິຊາຊີບທຸລະກິດຫຼັກຊັບປະເພດບໍລິຫານກອງທຶນເພື່ອການລົງທຶນ ແລະ ໃຫ້ຄຳປຶກສາທາງດ້ານການລົງທຶນໃນຈຳນວນທີ່ເໝາະສົມ. ເຈັດ ມີສະມາຊິກສະພາບໍລິຫານ ແລະ ຄະນະອຳນວຍການທີ່ບໍ່ຖືກສານຕັດສິນລົງໂທດກ່ຽວກັບການສໍ້ໂກງຊັບ, ຍັກຍອກຊັບ ຫຼື ການກະທຳຜິດທາງດ້ານການເງິນ. ແປດ ມີຖານະການເງິນດີ ແລະ ໄດ້ຮັບການກວດສອບຈາກບໍລິສັດກວດສອບທີ່ໄດ້ຮັບການຮັບຮອງຈາກພາກສ່ວນກ່ຽວຂ້ອງ, ບໍ່ເຄີຍກະທຳຜິດທາງດ້ານການເງິນ ແລະ ເງື່ອນໄຂອື່ນໆຕາມທີ່ໄດ້ກຳນົດໄວ້ໃນກົດໝາຍ. ສຳລັບການປະກອບເອກະສານຂໍອະນຸຍາດດຳເນີນທຸລະກິດຂອງບໍລິສັດບໍລິຫານກອງທຶນເພື່ອການລົງທຶນມີດັ່ງນີ້. ໜຶ່ງ ຄຳຮ້ອງຕາມແບບພິມຂອງຄະນະກຳມະການຄຸ້ມຄອງຫຼັກຊັບ. ສອງ ສັນຍາສ້າງຕັ້ງ ຫຼື ສັນຍາຮ່ວມທຶນ. ສາມ ກົດລະບຽບຂອງບໍລິສັດ. ສີ່ ສຳເນົາໃບທະບຽນວິສາຫະກິດ, ໃບຢັ້ງຢືນການມອບອາກອນ ແລະ ກົດລະບຽບຂອງນິຕິບຸກຄົນທີ່ຂໍສ້າງຕັ້ງ. ຫ້າ ສຳເນົາໃບຢັ້ງຢືນວຸດທິການສຶກສາ, ໃບແຈ້ງໂທດ, ຊີວະປະຫວັດຫຍໍ້, ສຳເນົາບັດປະຈຳຕົວ ຫຼື ໜັງສືຜ່ານແດນຂອງສະມາຊິກສະພາບໍລິຫານ ແລະ ຄະນະອຳນວຍການ. ຫົກ ລາຍຊື່ຜູ້ຖືຫຸ້ນທີ່ຖືຫຸ້ນແຕ່ 5 ສ່ວນຮ້ອຍຂຶ້ນໄປ, ປະຫວັດຫຍໍ້, ສຳເນົາບັດປະຈຳຕົວ ຫຼື ໜັງສືຜ່ານແດນຂອງຜູ້ຖືຫຸ້ນໃນນິຕິບຸກຄົນທີ່ຂໍສ້າງຕັ້ງ. ເຈັດ ເອກະສານລາຍງານການເງິນຂອງນິຕິບຸກຄົນທີ່ຂໍສ້າງຕັ້ງ ທີ່ໄດ້ຜ່ານການກວດສອບຈາກບໍລິສັດກວດສອບທີ່ໄດ້ຮັບການຮັບຮອງຈາກພາກສ່ວນກ່ຽວຂ້ອງ. ສຳລັບບຸກຄົນຕ້ອງໄດ້ຮັບການຢັ້ງຢືນຈາກພາກສ່ວນທີ່ກ່ຽວຂ້ອງ. ແປດ ລາຍຊື່ ແລະ ໃບຢັ້ງຢືນຂອງນັກວິຊາຊີບທຸລະກິດຫຼັກຊັບ. ເກົ້າ ແຜນການດຳເນີນທຸລະກິດຢ່າງໜ້ອຍ 3 ປີທຳອິດພາຍຫຼັງການສ້າງຕັ້ງ ແລະ ເອກະສານອື່ນຕາມທີ່ໄດ້ກຳນົດໄວ້ໃນກົດໝາຍ. ຫາກບັນດາທ່ານຕ້ອງການຂໍ້ມູນເພີ່ມຕື່ມກ່ຽວກັບບໍລິສັດບໍລິຫານກອງທຶນເພື່ອການລົງທຶນ, ສາມາດເຂົ້າໄປເບິ່ງຂໍ້ມູນໄດ້ທີ່ເວັບໄຊຂອງສຳນັກງານຄະນະກຳມະການຄຸ້ມຄອງຫຼັກຊັບ lsco.gov.la ຫຼື ມີຄວາມສົນໃຈເລື່ອງອື່ນໆກ່ຽວກັບວຽກງານຕະຫຼາດທຶນ, ທ່ານສາມາດຕິດຕໍ່ມາໄດ້ທີ່ເພຈສຳນັກງານຄະນະກຳມະການຄຸ້ມຄອງຫຼັກຊັບ ຫຼື ໂທເຂົ້າມາທີ່ສາຍດ່ວນ 1602 ສຳນັກງານ ຄຄຊ. ດັດຊະນີຈະມານຳສະເໜີໃຫ້ບັນດາທ່ານໄດ້ຮັບຊົມຮັບຊາບກັນ. ສຳລັບວິດີໂອນີ້ ດັດຊະນີຕ້ອງຂໍໂຕລາໄປກ່ອນ ແລ້ວພົບກັນໃໝ່. ສະບາຍດີ.